ສະບາຍດີ, ພົບກັບ DevCurve ໂຮງຮຽນເສີມທັກສະທີ່ຈະມາເສີບຄວາມຮູ້ ແລະ ກໍຂໍ້ມູນດີໆໃຫ້ກັບທຸກຄົນ. ສຳລັບຫົວຂໍ້ໃນມື້ນີ້ເນາະ, ພວກເຮົາຈະມາເວົ້າກັນກ່ຽວກັບເອກະສານລາຍງານການເງິນເນາະ, ວ່າເອກະສານລາຍງານການເງິນມັນແມ່ນຫຍັງ, ມັນສ້າງຂຶ້ນມາໃຫ້ໃຜ, ໃຊ້ເພື່ອຫຍັງ, ແລ້ວກະປະກອບມີຫຍັງແດ່, ແຕ່ລະອັນບອກອີ່ຫຍັງເຮົາແດ່ເນາະ. ເອກະສານລາຍງານການເງິນກໍເປັນບົດລາຍງານ ຫຼືວ່າບົດສະຫຼຸບຂໍ້ມູນທາງການເງິນຂອງບໍລິສັດ ຫຼືວ່າຂອງກິດຈະການນັ້ນໆຫັ້ນແຫຼະເນາະ. ມັນສ້າງຂຶ້ນມາໃຫ້ໃຜ ຫຼືວ່າໃຜທີ່ຈະເອົາມັນໄປໃຊ້ເນາະ. ຄົນທີ່ຈະໃຊ້ ຫຼືວ່າຄົນທີ່ຈະເບິ່ງມັນກໍຄືຜູ້ມີສ່ວນໄດ້ເສຍກັບບໍລິສັດ ຫຼືວ່າກິດຈະການນັ້ນໆຫັ້ນແຫຼະເນາະ. ຍົກຕົວຢ່າງເຊັ່ນ ພາກສ່ວນພາຍໃນເນາະ ກໍຈະປະກອບມີເຈົ້າຂອງ, ຜູ້ບໍລິຫານ, ຜູ້ຖືຫຸ້ນ, ພະນັກງານ. ພາກສ່ວນພາຍນອກອາດຈະປະກອບມີຄູ່ຄ້າ, ເຈົ້າໜ້າທີ່, ນັກລົງທຶນ ຫຼືວ່າເຈົ້າໜີ້ເນາະ. ບາດນີ້ຖາມວ່າເຂົາເຈົ້າໃຊ້ມັນເພື່ອຫຍັງ? ກໍຕ້ອງບອກກ່ອນເນາະວ່າ ແຕ່ລະຄົນມີຈຸດປະສົງໃນການໃຊ້ທີ່ແຕກຕ່າງກັນເນາະ ໃນເບື້ອງລາຍລະອຽດ. ແຕ່ວ່າຄັນເວົ້າໂດຍລວມແລ້ວ ເຂົາເຈົ້າກໍຕ້ອງການທີ່ຈະຮູ້ ຫຼືວ່າເຂົ້າໃຈສະພາບຖານະການເງິນຂອງບໍລິສັດ ຫຼືວ່າກິດຈະການນັ້ນເນາະ. ຄວາມສາມາດໃນການເຕີບໂຕ ແລະກະຂະຫຍາຍໂຕຂອງບໍລິສັດນັ້ນເນາະ. ເອກະສານລາຍງານການເງິນມັນປະກອບມີຫຍັງແດ່ເນາະ? ປະກອບມີຫ້າຢ່າງຕາມທີ່ເຫັນຢູ່ໃນຈໍຕອນນີ້ເລີຍ. ແຕ່ລະບົດ ຫຼືວ່າແຕ່ລະເອກະສານລາຍງານມັນບອກອີ່ຫຍັງເຮົາແດ່? ໄປເລີຍອັນທຳອິດເນາະ, ບົດລາຍງານຖານະການເງິນ ຕາມຊື່ເລີຍ ຖານະການເງິນ ກໍຄືມັນຈະບອກຊັບສິນ, ໜີ້ສິນ ແລະກະທຶນຂອງບໍລິສັດ ວ່າປັດຈຸບັນນີ້ບໍລິສັດມີຊັບສິນຢູ່ເທົ່າໃດ, ມີໜີ້ສິນຢູ່ເທົ່າໃດ, ມີທຶນຢູ່ເທົ່າໃດ. ສ່ວນບົດລາຍງານຜົນການດຳເນີນງານເນາະ ກະບອກກຳໄລຂາດທຶນຫັ້ນແຫຼະ ເຂົ້າໃຈງ່າຍໆ. ເຮົາມີກຳໄລ ຫຼືວ່າຂາດທຶນຢູ່ເທົ່າໃດ ສາມາດເບິ່ງໄດ້ຢູ່ໃນບົດລາຍງານຜົນການດຳເນີນງານ. ແຕ່ຄັນຊິເບິ່ງລາຍລະອຽດ ມັນກໍຈະເຫັນເລື່ອງຄ່າໃຊ້ຈ່າຍເນາະ ວ່າຄ່າໃຊ້ຈ່າຍມັນມີຫຍັງແດ່ ແລ້ວກະລາຍຮັບເນາະ ລາຍຮັບທີ່ເຮົາໄດ້ມາມັນມາຈາກໃສແດ່ ມີລາຍຮັບຈາກໃສເທົ່າໃດ ອັນນີ້ເບິ່ງໄດ້ຢູ່ໃນບົດລາຍງານຜົນການດຳເນີນງານ. ຕໍ່ມາອັນທີສາມ ໃບລາຍງານສ່ວນປ່ຽນແປງທຶນເຈົ້າຂອງ. ໂຕນີ້ມັນຈະບອກການເພີ່ມຂຶ້ນ ຫຼືວ່າລົງຂອງທຶນຈົດທະບຽນເນາະ, ກຳໄລຂາດທຶນ, ມີການຈ່າຍປັນຜົນບໍ່ ຫຼືວ່າບໍລິສັດມີທຶນສຳຮອງບໍ່, ມີຢູ່ເທົ່າໃດ. ສ່ວນທີສີ່ເນາະ, ໃບລາຍງານກະແສເງິນສົດນີ້ ມັນຈະບອກໃຫ້ເຮົາຮູ້ກະແສເງິນໄຫຼເຂົ້າໄຫຼອອກຂອງບໍລິສັດເນາະ. ເວົ້າງ່າຍໆ ກະບໍລິສັດໄດ້ເງິນມາຈາກໃສ, ໃຊ້ໄປກັບຫຍັງແດ່, ຈະເປັນປະມານນີ້. ການວິເຄາະໃບລາຍງານກະແສເງິນສົດເນາະ, ມັນຊິເຮັດໃຫ້ເຮົາຮູ້ວ່າຄວາມສາມາດໃນການຊຳລະໜີ້ ຫຼືວ່າການຈັດຫາເງິນທຶນ ແລ້ວກະການລົງທຶນຂອງບໍລິສັດ ມັນເປັນແນວໃດ, ບໍລິສັດເຮັດອີ່ຫຍັງແດ່ກັບກິດຈະກຳພວກນີ້. ນອກຈາກນັ້ນເນາະ, ຜູ້ບໍລິຫານຍັງສາມາດເອົາຂໍ້ມູນນີ້ໄປໃຊ້ຕິດຕາມ ແລ້ວກະວາງແຜນເລື່ອງການເງິນກໍໄດ້ຄືກັນ. ອັນສຸດທ້າຍເນາະ, ບົດອະທິບາຍຊ້ອນທ້າຍເອກະສານລາຍງານການເງິນ. ສ່ວນນີ້ນີ້ເປັນສ່ວນທີ່ສຳຄັນເນາະ ສຳລັບການອ່ານ ຫຼືວ່າການເບິ່ງເອກະສານລາຍງານການເງິນ. ເປັນຫຍັງແມ່ນບໍ່? ບາງຄົນອາດຈະມີຄຳຖາມວ່າເປັນຫຍັງ? ບົດລາຍງານຖານະການເງິນ, ບົດລາຍງານຜົນການດຳເນີນງານຍັງບໍ່ພໍຫວາ? ຂ້ອຍເຫັນກຳໄລແລ້ວ, ຂ້ອຍຮູ້ວ່າຊັບສິນບໍລິສັດມີເທົ່າໃດແລ້ວນີ້ ຍັງບໍ່ພໍຫວາ? ຕ້ອງບອກແບບນີ້ເນາະ, ຕ້ອງໃຫ້ເຂົ້າໃຈແບບນີ້ ກໍຄືບົດລາຍງານຖານະການເງິນ ແລ້ວກະບົດລາຍງານຜົນການດຳເນີນງານນີ້ນະ ມັນເປັນໜ້າຕາ. ເຈົ້າເບິ່ງວ່າຄົນຜູ້ນີ້ໜ້າຕາດີ ໜ້າຕາບໍ່ດີ ເຈົ້າເບິ່ງໄດ້ຈາກສອງບົດລາຍງານນີ້ເນາະ. ແຕ່ວ່າຄັນເຈົ້າຊິເບິ່ງວ່າລາວມີສຸຂະພາບແຂງແຮງບໍ່ ເຈົ້າຕ້ອງເຂົ້າໄປເບິ່ງບົດອະທິບາຍຊ້ອນທ້າຍເອກະສານລາຍງານການເງິນ. ເພາະຫຍັງ? ເພາະວ່າບົດອະທິບາຍຊ້ອນທ້າຍເອກະສານລາຍງານການເງິນ ຫຼືວ່າ Note to Financial Statement ນີ້ນະ ມັນເປັນໂຕທີ່ເຮັດໃຫ້ຜູ້ນຳໃຊ້ ຫຼືວ່າຜູ້ອ່ານເອກະສານລາຍງານການເງິນເນາະ ສາມາດເຂົ້າໃຈລາຍລະອຽດ ແລ້ວກະຄວາມໝາຍຂອງຂໍ້ມູນທາງການເງິນໄດ້ຄົບຖ້ວນເລີຍ. ມັນຈະປະກອບມີລາຍລະອຽດເນາະ ໃນການສ້າງເອກະສານລາຍງານການເງິນ ຕັ້ງແຕ່ນະໂຍບາຍບັນຊີທີ່ບໍລິສັດໃຊ້ແມ່ນນະໂຍບາຍແບບໃດ ໄປຈົນຮອດລາຍລະອຽດປີກຍ່ອຍ ມີໜີ້ກັບໃຜ, ໃຜເປັນໜີ້ບໍລິສັດ, ຈ່າຍປັນຜົນແນວໃດ, ເຊົ່າຫຍັງມາແດ່ ປະມານນີ້ເນາະ. ຄືສົມມຸດວ່າເຮົາເບິ່ງເອກະສານລາຍງານຖານະການເງິນເນາະ ເຮົາຈະເຫັນວ່າ ເອົາ ບໍລິສັດມີໜີ້ ໂອເຄ ບໍລິສັດມີໜີ້ ມີໜີ້ຢູ່ 100 ລ້ານ ໂອເຄ ມີໜີ້ຢູ່ 100 ລ້ານ ແຕ່ໃນ 100 ລ້ານນັ້ນ ມາຈາກຫຍັງແດ່. ຄັນເຈົ້າຢາກຮູ້ ເຈົ້າຕ້ອງໄປເບິ່ງຢູ່ທີ່ບົດອະທິບາຍຊ່ອນທ້າຍ. ພໍເຂົ້າໃຈພາບແມ່ນບໍ່? ແລະນີ້ກໍເບິດແລ້ວເນາະ ສິ່ງທີ່ຈະເວົ້າໃນຫົວຂໍ້ເອກະສານລາຍງານການເງິນເນາະ. ສຳລັບວິດີໂອສອນຊຸດນີ້ແມ່ນເຮົາຈະນຳເອົາສອງບົດລາຍງານຫຼັກເນາະມາເວົ້າ ກໍຄືບົດລາຍງານຖານະການເງິນ ແລະ ບົດລາຍງານຜົນການດຳເນີນງານເນາະ. ຫົວຂໍ້ຕໍ່ໄປທີ່ຈະມາເວົ້າແມ່ນເລື່ອງຫ້າໝວດບັນຊີ, ຕິດຕາມໄດ້ໃນຄລິບຖັດໄປ. ໂອເຄ ສຳລັບຄລິບນີ້ໄປກ່ອນລະ, ບາຍບາຍ, ສະບາຍດີ.